ກັບທັກທາຍສະບາຍດີເນາະ. ມື້ນີ້ກະຊິມາຕັ້ງກຸ່ມໃໝ່ເນາະ ເພາະວ່າປືນມັນມີອາການເນາະ ອາການກະຄືມັນຍິງບໍ່ເຂົ້າກຸ່ມເນາະ. ພໍເວລາເຮົາຕັ້ງກ້ອງໄວ້ ຕັ້ງກ້ອງເຂົ້າເປະໆ ແຕ່ວ່າປະໄວ້ຈັກປະມານ 20-30 ນາທີເນາະ ເອົາມາຍິງ ແລ້ວກຸ່ມມັນປ່ຽນເນາະ. ບາງເທື່ອກະເຮົາຍິງລົງສອງຂີດເນາະ ຍິງລົງ ລົມລົງປະມານສອງຂີດສາມຂີດ ຕື່ມລົມເຂົ້າໃໝ່ ຕື່ມລົມເຂົ້າໃໝ່ ພັດກຸ່ມພັດປ່ຽນໄປໃໝ່ອີກ ໄດ້ຕັ້ງກ້ອງໃໝ່ຕະຫຼອດເນາະ. ຕອນແລກເຮົາຄິດວ່າກ້ອງມັນເຄື່ອນເນາະ ມັນບໍ່ແມ່ນ. ໂທໄປຖາມນ້ອງຊາຍ ເຂົາບອກວ່າ ຜູ້ເຂົາຫຼິ້ນມາກ່ອນນະ ພວກເຂົາ ເຂົາບອກວ່າມັນ ອາການແນວນີ້ຄືເຫຼັກມັນໄດ ເຂົາເວົ້າ. ເຮົາກະມືຍັງໃໝ່ຢູ່ເນາະ ເຮົາກະບໍ່ຮູ້ສາເຫດເນາະ. ທຳອິດເຮົາລະວ່າເປັນນຳກ້ອງເນາະ ເຫຼັກມັນໄຫຼແລ້ວ ເຮົາກະລອງແກະອອກມາ ມ້າງອອກມາເນາະ ມາປ່ຽນໂອລິງໃໝ່ ປ່ຽນຊຸບເປີລີນໃໝ່ເນາະ. ແຫວນເຮົາກະປ່ຽນໃໝ່ ແຫວນກະເປັນແຫວນໝູ່ VR ເດີນີ້ເດີ ຊື້ມາໃສ່ໃໝ່. ເອົາ ຊິມາລອງຍິງເບິ່ງ ກຸ່ມມັນຊິດີຢູ່ບໍ່ ມັນຊິມີອາການຄືເກົ່າຢູ່ບໍ່. ດຽວຂໍອະນຸຍາດໃສ່ສະໂຄບກ່ອນເນາະ ຖ້າເບິ່ງນຳກັນເນາະວ່າກຸ່ມຊິເປັນແນວໃດ. ໄລຍະ 25 ແມັດເນາະ ປົກກະຕິທົ່ວໄປເນາະ ຕັ້ງ 25 ແມັດ ເຮົາຕັ້ງໄວ້ແຕ່ກ່ອນກະ 25 ແມັດຄືກັນ. ເຮົາຕັ້ງໄລຍະນີ້ເນາະ ເຮົາຍິງເນາະ. ເອົາ ດຽວຂໍໃສ່ສະໂຄບກ່ອນເນາະ. ເອົາ ຊິມາລອງຍິງໃນໄລຍະ 25 ແມັດໃຫ້ເບິ່ງເນາະ ສາມນັດ. ເມື່ອກີ້ນີ້ເຮົາຍິງຕັ້ງກ້ອງໄວ້ແລ້ວເນາະ ນີ້ຊິມາຍິງໃຫ້ເບິ່ງຈັກສາມນັດເນາະ ຍິງເບິ່ງກຸ່ມ. ມືຕີນຂະໜາດເນາະ. ໂອ້ ເອົາ ດຽວໄປເບິ່ງກຸ່ມນຳກັນ. ດຽວໄປເບິ່ງກຸ່ມນຳກັນເນາະ. ຄືຊິເຫັນໃນສະໂຄບນີ້ແຫຼະເນາະ. ໃນສະໂຄບຄືວ່າຢາກອອກຂວາໜ້ອຍໜຶ່ງ. ສອງນັດລະເຂົ້າ ສອງນັດລະເຂົ້າຮູດຽວເນາະ ນັດທຳອິດນະ. ນີ້ເນາະ. ນັດທຳອິດລະເຂົ້ານີ້ເນາະ. ນັດທີສອງເຂົ້ານີ້ ນັດສອງກັບນັດສາມເຂົ້ານີ້ເລີຍ. ນີ້ເນາະ ກຸ່ມ 25 ແມັດ. ມືເຮົາກໍຕີງແດ່ນະນີ້. ດຽວຊິລອງປະໄວ້ ປະໄວ້ຈັກ 20 ນາທີເນາະ ແລ້ວຈັ່ງຄ່ອຍມາຍິງເບິ່ງອີກ ວ່າແລັກມັນຊິໄຫຼບໍ່. ແລັກຊິໄຫຼບໍ່ ຫຼືວ່າເປັນນຳແລັກ ຫຼືເປັນນຳກ້ອງເນາະ. ດຽວປະໄວ້ອີກຈັກ 20 ນາທີ ແລ້ວຈັ່ງຊິຄ່ອຍມາຍິງເບິ່ງອີກ. ຫຼັງຈາກຜ່ານໄປເຄິ່ງຊົ່ວໂມງເນາະ ລອງມາຍິງເບິ່ງອີກ. ກຸ່ມກໍຍັງອັນນີ້ຢູ່ ຍັງດີຢູ່. ໜຶ່ງ ສອງ ສາມ ເຮົາຍິງເພີ່ມອີກ ຍິງເພີ່ມອີກສອງລູກເນາະ. ກຸ່ມກໍຍັງຖືວ່າໂອເຄຢູ່ນີ້ ເຂົ້າໃນບັດນີ້ 25 ແມັດ ສີ່ ກໍຖືວ່າໂອເຄເນາະ. ດຽວຊິຫາເລາະຕໍ່ນົກກ່ອນບາດນີ້ ເພື່ອໄດ້ຈັກແຕ້ມສອງແຕ້ມເນາະ. ເນາະ ກາງເອິກ ຖືກກາງເອິກ ບໍ່ເຂົ້າສະຫວ່າເນາະ. ເລັງກາງເອິກກໍຖືກກາງເອິກເນາະ ບາດນີ້ ໂອເຄແລ້ວແລັກເຮົາ. ປິ່ນຫຼັງມາ ປິ່ນຫຼັງມາເນາະ ເບິ່ງ ໂອ້ ແຕ້ມສອງ ແຕ້ມສອງ. ເອີຍ ຕົກແທ້ວະ ເອີຍ ແນມກໍບໍ່ທັນ ໂອ້. ເສຍດາຍຊິບຫາຍ.